ໃນຕອນເຊົ້າຂອງວັນທີ 6 ມັງກອນ 2025 ທີ່ຫໍປະຊຸມຄະນະໂຄສະນາອົບຮົມແຂວງບໍລິຄຳໄຊ, ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານຄະນະໂຄສະນາອົບຮົມແຂວງບໍລິຄຳໄຊ ໄດ້ຈັດກອງປະຊຸມທາບທາມບຸກຄະລາກອນຮອບສອງຂຶ້ນ, ໂດຍໃຫ້ກຽດເປັນປະທານ ແລະ ເຜີຍແຜ່ເອກະສານຂອງສະຫາຍ ວັນໄຊ ເຍຍຈັນທະສອນ ກຳມະການພັກແຂວງ, ເລຂາຄະນະພັກຮາກຖານຄະນະໂຄສະນາອົບຮົມແຂວງ, ມີຄະນະຊຸກຍູ້ການດຳເນີນກອງປະຊຸມໃຫຍ່ຂັ້ນແຂວງ ຕະຫຼອດຮອດຄະນະພັກຮາກຖານ, ເລຂາໜ່ວຍພັກ, ສະມາຊິກພັກ, ພະນັກງານຫຼັກແຫຼ່ງພາຍໃນກົມກອງເຂົ້າຮ່ວມ. ໂອກາດນີ້, ທ່ານປະທານກອງປະຊຸມຍັງໄດ້ໃຫ້ກຽດເຜີຍແຜ່ຄຳສັ່ງຂອງຄະນະເລຂາທິການສູນກາງພັກ ສະບັບເລກທີ 411 ວ່າດ້ວຍການກະກຽມ ແລະ ດຳເນີນກອງປະຊຸມໃຫຍ່ສຳຄັນຂອງພັກ. ຈຸດປະສົງໃນການຈັດກອງປະຊຸມທາບທາມບຸກຄະລາກອນຮອບສອງໃນຄັ້ງນີ້ ກໍເພື່ອເປັນບ່ອນອີງໃຫ້ສະມາຊິກພັກ, ພະນັກງານພາຍໃນໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ໄດ້ພ້ອມກັນຄົ້ນຄວ້າ, ພິຈາລະນາ, ນຳໃຊ້ສິດປະຊາທິປະໄຕ ບົນພື້ນຖານຫຼັກການທີ່ກຳນົດໄວ້ ເພື່ອເປັນການປັບປຸງພາຍໃນພັກໃຫ້ມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ຮັບປະກັນການກໍ່ສ້າງພັກຕາມຫ້າຫຼັກການ ແລະ ສາມທິດນຳຂອງພັກ, ພ້ອມທັງເອົາໃຈໃສ່ກຳແໜ້ນໂຄງປະກອບບຸກຄະລາກອນ, ເຊິ່ງຕ້ອງໄດ້ປະກອບດ້ວຍເພດ, ເຜົ່າ, ທັງຮັບປະກັນໃຫ້ມີລຸ້ນອາວຸໂສ, ລຸ້ນກາງ ແລະ ລຸ້ນໜຸ່ມຢ່າງສົມເຫດສົມຜົນ. ນອກຈາກນັ້ນ, ສະຫາຍຍັງໄດ້ຮຽກຮ້ອງໃຫ້ຜູ້ແທນກອງປະຊຸມຕ້ອງໄດ້ມີທັດສະນະການເມືອງທີ່ໜັກແໜ້ນ ແລະ ເອົາໃຈໃສ່ຢ່າງເປັນເຈົ້າການໃນການລົງຄະແນນສຽງທາບທາມບຸກຄະລາກອນອອກຮັບສະໝັກເລືອກຕັ້ງເຂົ້າເປັນເລຂາໜ່ວຍພັກໃຫ້ຖືກຕ້ອງຕາມຄວາມເປັນຈິງ, ພາວະວິໄສ, ຍຸຕິທຳ, ມີຄວາມຈິງໃຈຕໍ່ກັນ, ຮັກສາໄດ້ຄວາມສາມັກຄີເປັນປຶກແຜ່ນ ບົນພື້ນຖານແນວທາງນະໂຍບາຍ, ລະບຽບກົດໝາຍ, ຮັບປະກັນລັກສະນະສືບທອດປ່ຽນແທນທີ່ໜັກແໜ້ນ ແລະ ຕໍ່ເນື່ອງ, ມີຄຸນທາດການເມືອງ, ຫຼັກໝັ້ນຊົນຊັ້ນຈະແຈ້ງ, ມີຄວາມຮູ້ຄວາມສາມາດ, ມີຄວາມເປັນແບບຢ່າງ ແລະ ສົມຄູ່ກັບໜ້າທີ່ການເມືອງທີ່ຖືກມອບໝາຍ, ພ້ອມທັງຫຼີກເວັ້ນແນວຄິດອະຄະຕິ, ລົງຄະແນນສຽງທາບທາມໂດຍຂາດຄວາມຮັບຜິດຊອບ ຫຼື ມີທັດສະນະອື່ນໆທີ່ບໍ່ຖືກຕ້ອງ. ຫຼັງຈາກນັ້ນໃນຕອນທ້າຍ, ຜູ້ແທນກອງປະຊຸມກໍໄດ້ພ້ອມກັນປ່ອນບັດທາບທາມບຸກຄະລາກອນອອກຮັບສະໝັກເລືອກຕັ້ງເລຂາໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານຄະນະໂຄສະນາອົບຮົມແຂວງຮອບທີສອງຕື່ມອີກ.